ບັນຍາກາດຍາມແລງໆເນາະພີ່ນ້ອງ, ບັນຍາກາດ 5 ໂມງກວ່າໆແລ້ວຕອນນີ້ເນາະ. ຊິເຂົ້າ 6 ໂມງແລ້ວພີ່ນ້ອງເອີຍ. ດຽວບ່າວແອນຈັກໜ້ອຍກໍກັບຄືກັນແຫຼະ ເພາະວ່າກໍຢ້ານຄືກັນຕາມທາງເນາະພີ່ນ້ອງ. ເພິ່ນກຳລັງຈະຈູດຂີ້ເຫຍື້ອ ກໍເລີຍຈະຖ່າຍບັນຍາກາດລອບໆບ້ານຂອງບ່າວສິງໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ. ທາງຊ່າງເພິ່ນກໍເມືອເບິດແລ້ວ ທາງທີມງານກໍເມືອເບິດແລ້ວ ກໍຍັງເຫຼືອແຕ່ບ່າວແອນນີ້ແຫຼະ. ບັນຍາກາດແລງໆເນາະພີ່ນ້ອງ ຖ່າຍວ່າບ່າວສິງເຮັດຫຍັງຢູ່ຍາມແລງໆ. ຊິໜຶ້ງເຂົ້າບໍ່ນີ້ນະ? ດັງໄຟໄວ້ຊື່ໆ. ດັງໄວ້ຊື່ໆ. ສະບາຍແລ້ວບາດນີ້ເນາະ. ນີ້ເດ້ ເຈົ້າຫຸງເຂົ້າເທື່ອໜ້າເຈົ້າກະດັງເຕົານີ້ເປັນນີ້ລະວະ? ດັງຈະຖ່ານແລ້ວກະຫຸງ ຄ່ອຍຫຸງ. ວ້າໂທ້ ພີ່ນ້ອງເອີຍ ບັນຍາກາດໂຄດມືດເລີຍ. ບັນຍາກາດງຽບຂະໜາດເນາະພີ່ນ້ອງ, ເຮັດຈີ່ຫຼີ່ຊອຍມ້ອຍຢູ່ເນາະພີ່ນ້ອງ, ບໍ່ມີລົມບໍ່ມີແຮງ ໃບໄມ້ບໍ່ໄດ້ຕີງເລີຍ. ບ້ານຂອງບ່າວສິງກໍປາດໂທ້ ຂຽວຄັກອີ່ຫຼີ. ສະບາຍດີເດີພໍ່ຊ່າງ. ໂອ້ ຊິເມືອແລ້ວບໍ່ນີ້ນະ? ເລີກງານແລ້ວ ເກັບອຸປະກອນແລ້ວ. ໂອ້ ທາງບ່າວສິງກໍເກັບຕະປູເນາະພີ່ນ້ອງ, ເພິ່ນຢ້ານຝົນຕົກ. ຖ້າວ່າຝົນຕົກມາໃສ່ນີ້ ໂອ້ຍ ເຫຼັກຕະປູເພິ່ນເຂົ້າມ້ຽງເບິດ. ເລີກງານແລ້ວເນາະ. ເລີກແລ້ວ. ໂອ້ ອັນນີ້ບ່າວແຊນກໍທົນເນາະ ໃຊ້ໄດ້ເບິດມື້. ໂອ້ ໃຊ້ເບິດມື້. ປ່ຽນກ່ອນແລ້ວບໍ່ ຫຼືວ່າບໍ່ໄດ້ປ່ຽນໃຫ້ເບິດມື້ນະ? ປ່ຽນ ແຕ່ວ່າ ປ່ຽນ ນອນເຮົາກໍປ່ຽນເອົາ. ເວລາທີ່ມັນຍິງມັນແບບວ່າຮູ້ສຶກເນາະ. ແມ່ນ ກໍເລີຍປ່ຽນເອົາ. ເອົາເຂົ້າອີກມື້ນີ້ ເປັນບໍ່ມື້ນີ້? ເອົາ ບໍ່ແມ່ນໄດ໋ນີ້ຫາ ບໍ່ແມ່ນໄດ໋. ຂ້າງໜ້າແມ່ນບາດນີ້. ທາງນັ້ນກໍຂົນເນາະພີ່ນ້ອງ, ຂົນອຸປະກອນເຂົ້າໄປໄວ້ຢູ່ກະທ່ອມເພິ່ນແຫຼະ. ຄືວ່າເວັນນີ້ຄືວ່າເຫັນມຸງຢູ່ເທິງບໍ່? ເບິ່ງໃນຄລິບບ່າວແຊນຄືວ່າເອົາພາລະ ອັນນັ້ນຄືໄປກວບ. ເວັນນີ້ເຫັນໃນຄລິບເຈົ້າຄືວ່າເອົາຂຶ້ນໄປກວບຢູ່ເທິງພຸ້ນ ຝາຢາງນະ. ທາງບ່າວສິງກໍເກັບ ບໍ່ ເພາະວ່າເພິ່ນວ່າ ໂອ້ຍ ແດດແຮງອີ່ຫຼີວ່າ. ທາງນັ້ນກໍເກັບແລ້ວເນາະພີ່ນ້ອງ ທາງບ່າວສິງເພິ່ນ. ສະບາຍດີບ່າວສິງ. ເກັບກວາດແລ້ວບໍ່? ເກັບກ່ອນເນາະພີ່ນ້ອງ. ໂອ້ ບ່ອນເພິ່ນໄວ້ຖ່ານ ເຮັດຮ້ານຄັກອີ່ຫຼີເດ້ພີ່ນ້ອງເອີຍ. ໂອ້ ຮ້ານໄວ້ຖ່ານຄັກໆໆ. ເພິ່ນກໍຈະຂົນນີ້ແຫຼະ ພວກເສດໄມ້ ເຂົ້າມາປະໄວ້ໃນນີ້. ແມ່ນແລ້ວ ເຈົ້າໜ້າເພິ່ນກໍເອົາຖ່ານເຂົ້າໄວ້ພຸ້ນ. ເກັບໄວ້ດີໆແດ່. ເກັບໄວ້ໃຫ້ເປັນລະບຽບຮຽບຮ້ອຍ. ເອົາເຂົ້າຊິດໆແດ່ພຸ້ນ ເຂົ້າໄປພຸ້ນ. ອັນນີ້ມັນບໍ່ມີບ່ອນນອນນະ ປ້າວ່າຊິ ຄືວ່າຢາຍເຕັມໝົດແທ້. ບໍ່ໄດ້ມ້ຽນໃໝ່ ອອກໄປມ້ຽນຂ້າງນອກກໍໄດ້ຊະ ໄປ. ໝາກໂມກໍຫຼາຍແທ້ນີ້. ອໍ ທຳຊິກິນ. ໂອ້ ໜ່ວຍໜັກ ໜ່ວຍນີ້ຄືວ່າເທົ່າໃດມື້ລະເຫັນ ອັນນີ້ຄືບໍ່ໄດ້ກິນ. ບໍ່ໄດ້ກິນ. ອໍ ເທົ່າໃດມື້ແລ້ວກໍບໍ່ໄດ້ກິນເນາະພີ່ນ້ອງ. ຫຼາຍມື້ແລ້ວກໍບໍ່ກິນ ກິນແດ່ມັນຊິເນົ່ານະ. ໂມຍາວເນາະພີ່ນ້ອງ. ຫັ້ນເດ. ໂມຈິນຕະຫຼາບໍ່ນີ້ ມັນຍາວໆນີ້ເນາະ. ເຄາະເບິ່ງອີກ ສຳຫຼວດບໍ່ນະ ສຸກຫຼືບໍ່ສຸກ? ໂອ້ ຍັງບໍ່ສຸກ. ບໍ່ສຸກ. ຍັງບໍ່ສຸກ. ເຄາະເບິ່ງແມ່ນຮູ້ຈັກໂລດວ່າສຸກບໍ່ສຸກ. ຍັງບໍ່ສຸກ. ເອົາລອງເບິ່ງດູນີ້ຊະ. ຍັງບໍ່ສຸກ. ນີ້ ຜ່າສູ່ຊ່າງກິນດູ. ບໍ່ ເອົາໜ່ວຍນີ້ອອກໄປຜ່າເດ້ ໜ່ວຍນີ້ ເອົາໜ່ວຍນັ້ນອອກໄປຜ່າພ້ອມ. ຂ້ອຍເຮັດຫຼາຍມື້ແລ້ວ ຊິເຂົ້າອາທິດໜຶ່ງແລ້ວນະ. ເອົາອອກໄປຮັບ ໂຈມໃນນີ້ ໂຈມໃນນີ້ຂອງອ້າຍພີ້ ໂຈມຂອງບ່າວສິງພີ້ ອອກໄປພີ້ ໂຕນີ້ ເພິ່ນອອກຜ່າ. ໂມນ້ຳເຜິ້ງ. ໝາກໂມຍາວ. ໂມນ້ຳເຜິ້ງ. ໂມນ້ຳເຜິ້ງ ເຈົ້າກໍຮູ້ຈັກອີກ. ບໍ່ແມ່ນທິດໜຶ່ງແລ້ວບໍ່ ໂມໜ່ວຍນະ ເອົາມາແຕ່ໃສອັນນັ້ນນະ? ຈັກໃຜເອົາມາໃຫ້ລາວໝາກໂມໜ່ວຍນີ້? ບ່າວແຊນບໍ່? ລາວເອົາມາແຕ່ໃສ? ໂຕນີ້ຂ້ອຍເຫັນແຕ່ຫຼາຍໆມື້ແລ້ວ ໂຕນີ້. ໂອ້ ແຕ່ມື້ເຂົາໄປເກັບແລ້ວ ແມ່ເພິ່ນເອົາໃຫ້ ວ່າກິນໃຫ້ກິນ. ແຕ່ຫຼາຍມື້ແລ້ວ ຊິເຂົ້າທິດໜຶ່ງແລ້ວໄດ້. ຜ່າໃຫ້ພໍ່ຊ່າງເພິ່ນກິນນີ້. ໄດ້ຫຼາຍມື້ແລ້ວ ຂ້ອຍເຫັນອັນນີ້ນະ. ແມ່ນ ໜ່ວຍນີ້ແຫຼະ ຂ້ອຍເຫັນແຕ່ຫຼາຍໆມື້ແລ້ວໄດ໋. ເພິ່ນເປັນຄົນທີ່ບໍ່ຄ່ອຍມັກກິນເນາະພີ່ນ້ອງເນາະ. ໂຕຂຶ້ນມັນຍ້າຍມາພີ້ນະ. ໂອ້ ເນາະພີ່ນ້ອງ ຍ້າຍໄປພຸ້ນແລ້ວບາດນີ້. ຈັກຄວາມມັນເອງ. ຄືມື້ອື່ນເພິ່ນຊິມາສ້າງສ້າງເນາະ. ປາໂທ້ ບ່າວແຊນເອົາມາແບບລວດເລັວອີ່ຫຼີເນາະ. ສະບາຍດີບ່າວແຊນ. ສະບາຍດີພີ່ນ້ອງເອີຍ. ຄືມື້ອື່ນນີ້ຊິສ້າງສ້າງ ຄືເອົາມາແບບລວດເລັວແທ້? ໂອ້ ມັນຈັ່ງໄດ້ໃຊ້ນີ້ແຫຼະ. ໂອ້ ມັນຈັ່ງໄດ້ໃຊ້. ບ່າວສິງຍັງດີໃຈວ່າຊັ້ນນະ. ແຫຼະ ກໍບໍ່ມີງົບກັບຫົວປາກ້າເອົາມາດອກ ກໍມີງົບມາແລ້ວແຫຼະ. ກໍເລີຍຢາກເຮັດໃຫ້ມັນແລ້ວເນາະ. ເຮົາກໍຢາກໃຫ້ລາວໄດ້ໃຊ້ໄວຊີ້ນະ. ແມ່ນໆໆ ມັນເປັນສິ່ງທີ່ແບບວ່າຕ້ອງໄດ້ໃຊ້ທຸກມື້ຢູ່ແລ້ວນະ. ນ້ຳເນາະ. ຄືເຮົາມາກະ ເຮົາກໍ ພໍໄດ້ລ້າງມືລ້າງຕີນເນາະ. ຊ່ວຍໜ້າຊ່ວຍຕາ ມັນກໍສະບາຍໝົດແຫຼະ ມັນເຢັນ. ແມ່ນໆ ມັນເປັນສິ່ງທີ່ຕ້ອງໃຊ້ຢູ່ແລ້ວວ່າຊັ້ນຊະ. ລາວຊິຄິດແລ້ວ ໂອ້ ດີໃຈເຮັດເຮືອນຍັງບໍ່ທັນແລ້ວ ດີໃຈຄັກຊ່ຳລາວວ່າແຫຼະ. ໂອ້ຍ ດີໃຈຕົວນີ້ອີກແຫຼະ. ໄປບອກໃຫ້ລາວຄິດຢູ່ໄປຄືນເນາະ. ເອົາກະຊາບມາຊ່ຳຊິປາດຄໍເປັດ. ບໍ່ ດີໃຈເບິດຄືນ ຄືນນີ້ຫາ ນອນບໍ່ຫຼັບເລີຍ ຄິດໜັກ. ເອົາມາ ຈິງໆ ເອົາສົ່ງແລ້ວ. ເອີຍ ຢ່າໄປຮ້ອງໃສ່ພານນັ້ນແໝ ແຜ່ນນະມັນຖືກສີໝາກໂມ. ເບິ່ງໆໆ ຂ້ອຍຈະເອົາແປ້ນນີ້ມາໃຫ້ເຈົ້າ. ມາພີ້ ພີ້ ວ່າຊິເອົາຂຶ້ນມາພີ້. ມານັ່ງແປ້ນກໍຢ່າໃຫ້ມັນແຕກ. ພີ້ ພີ້ ມານັ່ງບ່ອນແປ້ນພີ້ ພີ້ກໍໄດ້ພີ້. ເປັນເປື້ອນ ສີແດງຖືບໍ່ໄດ້. ເອົາມາໃສ່ວາງຢູ່ໃນແປ້ນນີ້. ເອົາເຄື່ອງຂອງມາໃຫ້ກິນບໍ່ມີເບິດ ບ່າວສິງນີ້. ເທົ່າໃດມື້ແຫຼະ ໄປໄດ້ໝ່ອງນີ້ເອົາໄປ ໂອ້ຍ ບໍ່ພໍກະ ບໍ່ພໍ ຈັກຫາຍແວບ ໆ. ອັນນີ້ເອົາມາເທົ່າໃດມື້ກໍຍັງຄືເກົ່າ. ຕົວນີ້ອັນເຖິງໂພດຕົວນີ້ເນາະ. ນີ້ໂຕເຫິງໆນີ້ ຂ້ອຍເຫັນຫຼາຍມື້ແຮງອີ່ຫຼີເທົ່ານີ້. ຂ້ອຍເຂົ້າມາຖ່າຍຄລິບມື້ໃດກໍເຫັນອັນໜ່ວຍເກົ່າອັນນີ້ນະ. ຮະ ອະໄລ? ອໍ ໂທ້ ແດງຄັກອີ່ຫຼີນີ້. ອໍ ໂທ້ ພີ່ນ້ອງ. ຄົວໝາກໂມລາວຍັງສັງເກດ. ຄັກອີ່ຫຼີນີ້. ແດງຄັກອີ່ຫຼີເນາະ. ມາ ເອົາແມ່ ເບິ່ງນີ້ ຈັບເອົາ. ເອົາແລ້ວຢ່າບອກເຈົ້າ ໃຫ້ເພິ່ນ. ດຽວຢ່າເພິ່ນ ຄືຢາກຢູ່ ແຕ່ວ່າຫາກກິນຢ້ານເປັນຫວັດ. ໂອ້ ຈົນໂຫ ມັນຫຼາຍມື້. ໂອ້ ຫຼາຍມື້ໂພດ ອັນນີ້ບໍ່ສິງ. ຄັນເອົາມາແຕ່ໄດ້ຈັກສອງສາມມື້ເນາະ. ມັນຫຼາຍມື້ເນາະ. ມັນຕິດເຫິງ ມັນເປັນແນວນັ້ນ. ແຕ່ມື້ຝົນຕົກ ບໍ່ຈັກ. ວ່າແນວນີ້ເຈົ້າຜູ້ ແຕ່ມື້ຝົນຕົກພຸ້ນໃດ ຂ້ອຍເຫັນອັນນີ້ນະ. ຂ້ອຍເຫັນແຕ່ດົນແລ້ວ ມັນມີໝາກໂມໜ່ວຍນ້ອຍສອງໜ່ວຍ ໜ່ວຍໃຫຍ່ໜ່ວຍໜຶ່ງ ແມ່ນບໍ່ ບ່າວສິງ? ແຕ່ວ່າມັນຍັງບໍ່ສຸກ. ບໍ່ສຸກ. ແມ່ນ. ເພິ່ນຟັງແຕ່ສຽງເຄາະ. ຟັງສຽງເຄາະ ມື້ໃດກໍເຄາະ. ໂອ້ ມື້ໃດກໍເຄາະ ເອົາພີ່ນ້ອງ ເອົາມື້ລະວ່າແສນ. ຍັງເປັນຫວັດປີດໆຢູ່ນີ້. ໂອ້ຍ ມັນຢາກຢູ່ໃດ໋. ເພາະມື້ນັ້ນນະ ມື້ນັ້ນກິນເມົາຜູ້ດຽວມື້ນະ. ເບິດຈັກໜ່ວຍ? ມີອາການບາດນີ້ ເອົາແຫຼະ ເພາະວ່າ ເອົາ ມື້ນັ້ນທາງອັນເອື້ອຍລາວ ອັນ ພາມາໃຫ້ດອກກາບຢ່າງດີເນາະ. ມັນກິນງ່າຍເນາະ ມັນໃສ່ເອົາ ໃສ່ເອົາຕິມື້ນັ້ນ. ບໍ່ໄດ້ຢາກກັດເນາະ. ໂອ້ຍ ວ່າ ມາກິນໃຫ້ FC ເບິ່ງດູ ບ່າວສິງ. ໂອ້ຍ ກິນເຂົ້າກໍບໍ່ໃຫ້ຄົນເຫັນນະພີ່ນ້ອງ ບ່າວສິງນີ້. ເກັບໂຕຂະໜາດບໍ່? ຊື້ຂອງກິນມາໃຫ້ນີ້ ບໍ່ມີເບິດ. ຊື້ປາໃຫ້ລາວໂຕໜຶ່ງ. ລາວຈັກເປັນຄົນແນວໃດນະ ເຮົາກິນກະຍັງຢູ່ ຄັນວ່າບໍ່ປະ ລາວກໍປະໄວ້ໃຫ້ເຮົາກິນ. ບໍ່ເປືອງເຂົ້າເດ້ ບ່າວສິງນີ້ພີ່ນ້ອງ ລ້ຽງງ່າຍ. ຕັ້ງແຕ່ບ່າວແຊນພໍ້ລາວ ເຂົ້າອັນຊານຊອບນ້ອຍໆນະ ຫາກະເບິດ ຍັງບໍ່ໄດ້ເບິດ ຊິເປັນເດືອນແລ້ວໃດ໋. ກໍຊິເບິດນະ ມາລາວ ບ່າວແຊນເອົາແຕ່ຈົກມາໃຫ້ກິນ ນຳແຕ່ຈົກ. ກິນຈົກກັບໝີ່. ເພາະຊ່ວງນັ້ນເດ້ ເປັນຊ່ວງເຈັບທ້ອງ. ເຈັບທ້ອງເດ້ ຊ່ວງນັ້ນເຈັບທ້ອງລາວກໍບໍ່ຄ່ອຍໄດ້ກິນເຂົ້າປານໃດ. ຫຼັງຈາກທີ່ຊ່າງເມືອນະພີ່ນ້ອງ ເພິ່ນກໍຈະມາຈູດຂີ້ເຫຍື້ອ ນີ້ແຫຼະຂີ້ເຫຍື້ອ ໂຕທີ່ແກະອອກມາແຕ່ແຟດໂລຊິງນີ້ ແນວຫຸ້ມໃຫ້ແລ້ວພີ່ນ້ອງເນາະ. ບັນຍາກາດຍາມແລງໆເນາະພີ່ນ້ອງ ບັນຍາກາດ 5 ໂມງກວ່າໆແລ້ວຕອນນີ້ເນາະ ຈະເຂົ້າ 6 ໂມງແລ້ວນະພີ່ນ້ອງເອີຍ. ດຽວບ່າວແອນຈັກໜ້ອຍກໍກັບຄືກັນແຫຼະ ເພາະວ່າກໍຢ້ານຄືກັນຕາມທາງເນາະພີ່ນ້ອງ. ເພິ່ນກຳລັງຈະຈູດຂີ້ເຫຍື້ອ ກໍເລີຍຈະຖ່າຍບັນຍາກາດລອບໆບ້ານຂອງບ່າວສິງໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ. ບ້ານເພິ່ນກໍໃກ້ຈະເສັດສິ້ນແລ້ວ ມື້ອື່ນນີ້ໜ້າຈະເສັດສິ້ນເນາະພີ່ນ້ອງ ການເຂົ້າຝາບ້ານບ່າວສິງເນາະ. ກໍເລີຍຖ່າຍບັນຍາກາດໃຫ້ FC ເບິ່ງກ່ອນ ກ່ອນຈະກັບ. ບັນຍາກາດຍາມແລງໆເນາະພີ່ນ້ອງເນາະ ແຕ່ວ່າມັນກະເລີ່ມຄຶ້ມໆມາແລ້ວພີ່ນ້ອງ ເພາະວ່າມັນກະໃກ້ຊິຄ່ຳແລ້ວ ແຕ່ວ່າໃນກ້ອງນີ້ຍັງແຈ້ງຢູ່. ຄື 6 ໂມງນີ້ຍັງແຈ້ງຢູ່ເດ້ພີ່ນ້ອງເອີຍ ຄູ່ມື້ນີ້. ນີ້ແຫຼະ ກວາດເຂົ້າແລ້ວກໍຈູດ ຈູດເຖິງບໍ່ໄດ້ ຈູດມື້ເຊົ້ານີ້ບໍ່ ຫຼືຈູດແຕ່ວານນີ້ ນີ້ ຈູດວານນີ້. ໂອ້ ຊຸມມື້ວານນີ້ເລີຍ. ມື້ນີ້ກໍເລີຍຈູດອີກເນາະ. ນອນກາງຄືນກໍບໍ່ໄດ້ກາງມຸ້ງເລີຍ ຄືນນີ້ກໍໄດ້. ຮ້ອນເດ້. ດີໃຈບໍ່ ຊິໄດ້ອັນນະ ນ້ຳສ້າງເປັນຂອງຕົວເອງ? ອໍ ດີໃຈຢູ່. ເຄີຍຄິດເຄີຍຝັນມາກ່ອນບໍ່ຊິໄດ້? ບໍ່ເຄີຍຄິດ. ບໍ່ເຄີຍຄິດ. ບໍ່ໄດ້ຕົກໃຈບໍ່ ຫຼັງຈາກທີ່ເຮືອນກໍໄດ້ ນ້ຳສ້າງກໍໄດ້ບາດນີ້? ຕົກໃຈບໍ່? ບໍ່ໄດ້ຕົກໃຈ ແຕ່ບໍ່ເຄີຍຄິດຊະກ່ອນເນາະ ແຕ່ບໍ່ເຄີຍຄິດມາກ່ອນວ່າຊິໄດ້ເຮືອນເນາະ. ພໍ່ເຈົ້າກໍຮູ້ບໍ່ວ່າເຈົ້າໄດ້ເຮືອນອັນນີ້ຮະ? ບໍ່ຮູ້ແຫຼະ. ບໍ່ຮູ້ບໍ່? ພໍ່ເຈົ້າແມ່ນບໍ່ຄົນໜວດຍາວໆຫະ? ໜວດຍາວໆບໍ່? ອັນຂ້ອຍເຫັນໃນປ້ອມຕຳຫຼວດຫະ ແມ່ນບໍ່ລາວ? ລາວບໍ່ໄດ້ມີໜວດບໍ່? ລາວຍ່າງບໍ່ໄດ້ແລ້ວບໍ່ປັດຈຸບັນນີ້ນະ? ກໍສະເວີນ. ແປວ່າຫຍັງ? ສະເວີນ. ສະເວີນ ແປວ່າຫຍັງ? ຜູ້ຊາຍເດ້. ພໍ່ເຈົ້າຊື່ເວີນ. ບໍ່ ຄວາມໝາຍວ່າລາວຍັງຍ່າງໄດ້ຢູ່ບໍ່ປັດຈຸບັນນີ້ນະ? ຍ່າງໄດ້ຢູ່ ແຕ່ບໍ່ຫັນປານໃດ. ເນາະພີ່ນ້ອງ ບັນຍາກາດຍາມແລງໆ ຢູ່ບ້ານບ່າວສິງເພິ່ນຈູດຂີ້ເຫຍື້ອເນາະພີ່ນ້ອງເນາະ. ຫຼັງຈາກທີ່ທາງຊ່າງເພິ່ນນີ້ແຫຼະ ແກະອັນນີ້ອອກເນາະພີ່ນ້ອງ ເພິ່ນກໍເກັບມາທ່ອນໆໄວ້ ຄືເສດໄມ້ນີ້ລາວຈະເກັບເບິດ. ຕະປູນີ້ເກັບໄວ້ແມ່ນບໍ່ສິງນີ້? ໃສ່ຖົງຢາງໄວ້ໄໝ? ເອົາເຂົ້າໄວ້ຫັ້ນບໍ່ ຫຼືເກັບໃສ່ຖົງຢາງໄວ້ກໍໄດ້. ບັດແລະເຮົາມີແນວເຮັດ ເຮົາກໍຈັ່ງເອົາໄປເຮັດ. ເຈົ້າເຮັດຕັ່ງເປັນບໍ່? ເປັນຢູ່. ເຮັດແດ່ເດີ ພໍໄດ້ນັ່ງຫັ້ນນະ ເຮັດຕັ່ງໄວ້ນັ່ງ. ຕັ່ງນັ່ງກິນເຂົ້າ ເຄີຍເຫັນຢູ່ແລ້ວວ່າເນາະ. ເຮັດໄວ້ຈັກອັນສອງອັນນີ້ແຫຼະ ພໍໄດ້ນັ່ງ ໄຄກວ່າເຮົາຢູ່ຊື່ໆ. ເກັບໄວ້ ເກັບໄວ້. ເພິ່ນດັງໄຟລຸກວຶນໆໆເນາະພີ່ນ້ອງເນາະ. ບັນຍາກາດຍາມແລງໆ ຢູ່ບ້ານຂອງບ່າວສິງເນາະພີ່ນ້ອງເນາະ. ກໍຈະປະມານນີ້ແຫຼະພີ່ນ້ອງ ເພາະວ່າທາງຊ່າງເພິ່ນກໍເມືອເບິດແລ້ວ ທາງທີມງານກໍເມືອເບິດແລ້ວ ກໍຍັງເຫຼືອແຕ່ບ່າວແອນນີ້ແຫຼະ. ບັນຍາກາດແລງໆເນາະພີ່ນ້ອງ ຖ່າຍວ່າບ່າວສິງເຮັດຫຍັງຢູ່ຍາມແລງໆ. ຊິໜຶ້ງເຂົ້າບໍ່ນີ້ນະ? ດັງໄຟໄວ້ຊື່ໆ. ດັງໄວ້ຊື່ໆ. ສະບາຍແລ້ວບາດນີ້ເນາະ. ນີ້ເດ້ ເຈົ້າຫຸງເຂົ້າເທື່ອໜ້າ ເຈົ້າກະດັງເຕົານີ້ເປັນນີ້ລະວະ? ດັງຈະຖ່ານ ແລ້ວກະຫຸງ ຄ່ອຍຫຸງ. ຫຸງຢູ່ບໍ່ເຂົ້າມື້ນີ້ ຫຼືວ່າບໍ່ໄດ້ຫຸງອັນນີ້ນະ? ເຂົ້າຫຸງວານນີ້ເດ້ ຍັງຢູ່ ຍັງ ຍັງຢູ່. ມັນບໍ່ໄດ້ບູດບໍ່? ກໍບໍ່ໄດ້ບູດດອກ. ເຈົ້າກໍຫຸງເທື່ອລະໜ້ອຍ ມັນຈັ່ງອັນເບິດໄວ. ອັນນີ້ຫຸງໄວ້ຫຼາຍ ຢ້ານມັນບູດມັນເນົ່າຫັ້ນນະ. ພີ່ມາພີ່ ຊິໃຫ້ກົ້ນອັນນີ້. ບ່າວແຊນເພິ່ນຊິທັ່ງນ້ຳນັ້ນ ເອົາມາກົ້ນຫົວສີໄຄອອກ ເອົາສຽມມາກົ້ນ ໄປປູກດ້ານຫຼັງພຸ້ນໄປ. ມື້ອື່ນເພິ່ນຊິທັ່ງໄດ້ນະຫັ້ນ ເພິ່ນຊິທັ່ງນ້ຳສ້າງນະຫັ້ນ. ເອົາໄໝສຽມນະ? ບໍ່ເອົາບໍ່? ກົກອັນນີ້ກໍກົ້ນເບິດໂລດ ເພາະວ່າເພິ່ນຊິທັ່ງສ້າງນະນີ້ເດ້ມື້ອື່ນ. ນີ້ແຫຼະ ມັກຢູ່ບໍ່ທັ່ງສ້າງບໍ່ ຫຼືວ່າບໍ່ມັກ? ເປັນຈັ່ງໃດ? ມັກ. ກົ້ນອອກ ກົ້ນອອກ ໄປປູກຢູ່ຫຼັງພຸ້ນ. ຫົດມັນເດີ ກົ້ນແລ້ວກໍຫົດ ປູກແລ້ວກໍຫົດ ຫົດ ໄປຫິ້ວນ້ຳຢູ່ໜອງພຸ້ນແລ້ວ ຂຶ້ນມາຫົດ ເສີມຊາມໄດ້ນ້ຳ. ເດ້ ກົກນະ ຄືບໍ່ກົ້ນເອົາທາງຫຼັງພຸ້ນ ອັນນີ້ນະ. ເພາະເພິ່ນຊິທັ່ງສ້າງນະນີ້. ຫົດເດ້ ເດ້ ເຂົາເຈົ້າຫົດມັນກໍຊຸ່ມແລ້ວ. ຢ່າສັ່ນອອກ ຂີ້ດິນມັນບໍ່ຕ້ອງສັ່ນ. ປູກທາງຫຼັງພຸ້ນໄປ ບໍ່ຕ້ອງສັ່ນກໍຢ່າ ຂີ້ດິນມັນປະເລີຍ. ປູກຢູ່ບ່ອນຮົ່ມພຸ້ນແຫຼະ ປູກທາງຫຼັງພຸ້ນແຫຼະ. ເອົາແມ່ສຽມນະ ວ່າປູກຍາມກາງຄືນແຫຼະ ປູກຍາມເຊົ້າມັນຫ່ຽວໄດ໋. ຫັ້ນເດ້ ແຕ່ເຊົ້າມັນດິນຊຸ່ມເດ້. ແລງນີ້ດິນມັນນັ້ນ ຫັ້ນເດ້ ອອກເບິດແລ້ວ ກົກໝາກຖົ່ວນີ້ນະນີ້. ນີ້ ໂອ້ ອອກເບິດແລ້ວພີ່ນ້ອງເອີຍ ນີ້ ຄຸມມາຈາກໃນອັນນີ້ຫາ ບໍ່ ມັນອອກເບິດແລ້ວນີ້ ນີ້ ຄັກອີ່ຫຼີ ໃຜປູກອັນນີ້ ບ່າວສາລີຫຼືເຈົ້າ? ປູກເອງເລີຍ ປູກເອງເລີຍ ນີ້ເຈື່ອນໂຕນີ້ລົງອີກໜ້ອຍໜຶ່ງນີ້ ກົກໝາກຫຸ່ງກໍຕິດເບິດເລີຍເດ້ ຄັນແມ່ນເຈົ້າຫົດແຕ່ມື້ແລກໆ ແຮ່ງຕິດເລີຍ ອັນນີ້ເພາະວ່າເອົາມາແຕ່ເຊົ້າ ພັດບໍ່ໄດ້ອັນນັ້ນເນາະພີ່ນ້ອງ ບໍ່ໄດ້ປູກມັນຫັ້ນ ມັນກໍເລີຍອັນນ່າ ຈັກໜ້ອຍກະ ຫຼັງຈາກທີ່ເຮົາມ້າງກະທ່ອມມັນອອກ ເອົາເຄື່ອງປູກມາປູກຊະນີ້ເນາະ ມັນສູງ ເອົາພວກໝາກອຶໝາກແຕງຫັ້ນແຫຼະ ໝາກຖົ່ວຫັ້ນແຫຼະ ບ່າວແອນຊິຊື້ມາໃຫ້ຢູ່ ເພາະວ່າທາງແມ່ເພິ່ນໃຫ້ບ່າວແອນຫັກເງິນອອກ ຊື້ອັນເຄື່ອງປູກໃຫ້ເຈົ້າຢູ່ ກໍນີ້ແຫຼະ ຫຼັງຈາກອີກປະມານສອງສາມມື້ແລ້ວພີ່ນ້ອງ ກໍຈະໃຫ້ເພິ່ນປູກ ເພາະວ່າຫຍັງ ມັນຍັງຄາກະທ່ອມເພິ່ນ ຫຼັງຈາກທີ່ເຮົາຂຶ້ນໄປພຸ້ນກະຊິໄດ້ມ້າງເບິດແລ້ວກະທ່ອມນີ້ ກໍເອົາຕຽງເຂົ້າໄປພຸ້ນເລີຍ. ນີ້ແຫຼະເນາະພີ່ນ້ອງ ບັນຍາກາດຍາມແລງໆ ຖ່າຍໃຫ້ FC ເບິ່ງກ່ອນ ເພາະວ່າທາງທີມງານເຮົາກໍກັບໄປແລ້ວ ຍັງແຕ່ບ່າວແອນນີ້ແຫຼະເນາະພີ່ນ້ອງ ຍັງບໍ່ທັນໄດ້ກັບ ດຽວກໍຈັກໜ້ອຍກໍກັບຄືກັນຫັ້ນແຫຼະ. ເວລາກໍຄ່ອຍຄ່ຳລົງແລງແລ້ວ ດຽວກໍກັບຄືກັນ. ບໍ່ໄດ້ຢ້ານບໍ່ ຢູ່ຄົນດຽວມື້ນີ້? ແຮ່ງໃກ້ໝູ່ຊ້ຳເນາະ ໃກ້ພໍ່ຊ່າງເພິ່ນ. ນີ້ແຫຼະເນາະພີ່ນ້ອງ ເພິ່ນກໍຊ່ອຍສ້າງເບິດມື້ເນາະພີ່ນ້ອງ ກໍປະມານນີ້ແຫຼະເນາະ. ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ວ່າມື້ອື່ນ ທາງບ່າວແສນເພິ່ນ ຈະທາງນ້ຳສ້າງພຸ້ນ ຈັກເພິ່ນພາກັນມາແຕ່ໃສເນາະພີ່ນ້ອງ ມາແຕ່ຕັດອ້ອຍບໍ່ ຫຼືວ່າຈັ່ງໃດເນາະ ຫຼືວ່າມາແຕ່ໄຮ່ແຕ່ນາບໍ່ ເພິ່ນມາແຕ່ດຳນາເນາະພີ່ນ້ອງ. ນີ້ເດ້ ໃຜຍິ້ມໃສ່ບ່າວສິງນະ ໃຜຍິ້ມໃສ່ບ່າວສິງ ເຈົ້າຮູ້ຈັກບໍ່? ໂອ້ ຄົນໃນບ້ານນັ້ນແຫຼະ. ຄົນໃນບ້ານ ເຂົາຄືຍິ້ມໃສ່ເຈົ້າ? ຄົນໃນບ້ານນັ້ນແຫຼະ. ຄົນໃນບ້ານ ທາງຫຼັງເດ້ຊະ ທາງຫຼັງກໍຄົນໃນບ້ານຄືກັນ. ຄົນໃນບ້ານ. ເຂົາກໍຮູ້ຈັກເຈົ້າບໍ່? ເຈົ້າກໍຮູ້ຈັກເຂົາ. ເຂົາບໍ່ຕື່ນບໍ່ ເຈົ້າຕັດຜົມວ່າຊີ້? ບໍ່. ຫຼັງຈາກທີ່ຕັດຜົມນີ້ ເຄີຍຍ່າງເຂົ້າໄປທາງນີ້ຈັກເທື່ອແລ້ວ ຫຼືວ່າຍັງ? ເຄີຍແຫຼະ. ເຂົາບໍ່ໄດ້ໄປ. ຍັງບໍ່ໄດ້ເຂົ້າໄປຈັກເທື່ອ. ບໍ່ໄດ້ໄປ. ເຄີຍເຂົ້າແຕ່ຜັກຂະຫຍ້າຕົວນັ້ນ. ເຂົ້າໄປຫາຜູ້ສາວບໍ່? ຫຼາຍໆຄົນກໍເປັນຫ່ວງເຈົ້າ ຢ້ານຜູ້ສາວຫຼອກກັນຈັ່ງຊີ້ ເພິ່ນບໍ່ຫຼອກດອກເນາະ. ພີ້ບ່າວສິງ ມາຍໍຕົວນີ້ມາພີ້ ຍໍແນວຫຼົບມາພີ້ ມາພີ້ ໄປຍໍ ເຈົ້າໄປຍໍຂ້າງນັ້ນ ຂ້ອຍຍໍຂ້າງນີ້. ເຮົາຕ້ອງອະນາໄມໄວ້ຖ້າ ມື້ອື່ນມານີ້ຈັກໂມງເພິ່ນຊິເຂົ້າມາ. ໂອ້ ໜັກໄດ໋. ຍໍກ່ອນພີ່ນ້ອງ ອະນາໄມກ່ອນ ເພາະວ່າມື້ອື່ນຈະມາຖັງນ້ຳ ລົດມາຖັງນ້ຳແລ້ວນີ້. ໂອ້ ໄດ້ມ້າງແລ້ວປະຕູອັນນີ້. ເຈົ້າກໍມ້າງເປັນບໍ່? ເອົາ ກາບໄວ້ນີ້ ນີ້ ໂອ້ ເອົາລົງນີ້ແຫຼະນີ້ ນີ້ ໂອເຄ. ເພາະວ່າມື້ອື່ນເພິ່ນເຂົ້າມາ ຕ້ອງໄດ້ມ້າງໄດ້ປະຕູນີ້. ນີ້ ປະຕູຕົວນີ້ມ້າງແລ້ວນີ້ ມັນກໍບໍ່ຍາກດອກ ເຈົ້າກໍເອົາສຽມມາຂຸດນີ້ ຂຸດຕົວນີ້ ມື້ອື່ນຈະຂຸດກໍໄດ້. ອັນນີ້ ເອົາສຽມຂຸດຕົວນີ້ ແລ້ວກໍເອົາຈົ່ງໄວ້ເສົານັ້ນ ພໍດີໃຫ້ມັນກວ້າງ ໃຫ້ມັນລົມລົດເລີຍນະ. ມັນໃຫຍ່ແລ້ວ ເພາະວ່າອັນນີ້ມັນຍັງນ້ອຍຢູ່. ມື້ອື່ນເຮັດຈັ່ງໃດເດ ຄືໄປເອົານ້ຳ ໄປເອົາຢູ່ໜອງພຸ້ນເນາະພີ່ນ້ອງເນາະ. ມັນກໍບໍ່ໄກເດ້ໜອງນີ້ ນີ້ເດ້ເນາະພີ່ນ້ອງເນາະ ນີ້ເດ້ ນີ້ໜອງນີ້ ນີ້ເດ້ນີ້ ຈາກໜອງມານີ້ປະມານ 30 ແມັດເນາະພີ່ນ້ອງ. ຊິເຮັດແນວໃດເດອັນນີ້ ເພາະວ່າເຮົາກໍບໍ່ມີອັນຈັກດູດນ້ຳເນາະພີ່ນ້ອງເນາະ. ຖ້າມີຈັກນີ້ກໍໂອເຄຢູ່ ຈະໄດ້ສະດວກສະບາຍ ເພາະວ່າບໍ່ມີຈັກປານນີ້. ບ່າວສິງກັນແນ່ເຮືອນ ງາມເນາະ ເຮືອນບ່າວສິງເນາະພີ່ນ້ອງເນາະ. ໂອ້ ສີທະເລຄັກອີ່ຫຼີເດ້ພີ່ນ້ອງເອີຍ ງາມ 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 ຄັກໆໆໆ. ນີ້ແຫຼະ ເພິ່ນກະເລາະໄປເລາະມາເນາະພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ. ກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ. ກະຂໍໂຕກັບແລ້ວເດ້ ບັນຍາກາດກໍຄ່ອຍຄ່ຳລົງແລງ ແລ້ວກໍມີແຕ່ວ່າມື້ອື່ນພຸ້ນແຫຼະເນາະພີ່ນ້ອງເນາະ. ມີຫຍັງກໍຈະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ເດີນທາງຕະຫຼອດປອດໄພ ພໍ່ແມ່ພີ່ນ້ອງທຸກຄົນກໍໄດ້. ອ້າວ ໄປກ່ອນ ສະບາຍດີ ແລະ ສະຫວັດດີ.